ລາວ-ຫວຽດນາມ ຈະໃຫ້ມູນຄ່າການຄ້າສອງສົ້ນບັນລຸ 5 ຕື້ໂດລາໃນໄວໆນີ້. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນໂອກາດການເດີນທາງມາຢ້ຽມຢາມ ສປປ ລາວ ຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງພັກ, ລັດ ແຫ່ງ ສສ ຫວຽດນາມ ໄດ້ເດີນທາງມາຢ້ຽມຢາມລັດຖະກິດຢູ່ ສປປ ລາວ ໂດຍຕອບສະໜອງຕາມຄຳເຊື້ອເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງ ສປປ ລາວ. ສະຫາຍ ທອງລຸນ ສີສຸລິດ ແລະ ສະຫາຍ ໂຕເລິມ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສອງປະເທດ ພົບປະສອງຝ່າຍຢ່າງເປັນທາງການ. ໃນໂອກາດດັ່ງກ່າວ, ສອງຝ່າຍໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມຂອງແຕ່ລະປະເທດໃຫ້ກັນຊາບໂດຍຫຍໍ້, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດໃນການພັດທະນາປະເທດທີ່ສອງຝ່າຍຍາດມາໄດ້ໃນໄລຍະຜ່ານມາ. ສອງຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືສອງຝ່າຍໃນຕະຫຼອດໄລຍະຜ່ານມາ ທີ່ສືບຕໍ່ໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດ, ໂດຍສະເພາະການພົວພັນຮ່ວມມືທາງດ້ານການເມືອງ. ສອງຝ່າຍສືບຕໍ່ມີຄວາມໄວ້ເນື້ອເຊື່ອໃຈກັນຢູ່ໃນລະດັບສູງສຸດ, ວຽກງານການຕ່າງປະເທດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ສືບຕໍ່ເປັນເສົາຫຼັກໃນການພົວພັນຮ່ວມມືສອງຝ່າຍ. ພິເສດແມ່ນການເດີນທາງຢ້ຽມຢາມເຊິ່ງກັນແລະກັນຂອງການນຳຂັ້ນສູງຂອງສອງພັກສອງລັດຢ່າງເປັນປົກກະຕິ. ສຳລັບການຮ່ວມມືດ້ານການຄ້າການລົງທຶນຂອງສອງປະເທດ ກໍມີມູນຄ່າເພີ່ມຂຶ້ນ, ເຊິ່ງມູນຄ່າການຄ້າສອງສົ້ນໃນຕົ້ນປີ 2025 ມາຮອດປັດຈຸບັນ ສາມາດບັນລຸໄດ້ເກືອບ 3 ຕື້ໂດລາສະຫະລັດ ແລະ ຈະໃຫ້ບັນລຸ 5 ຕື້ໂດລາສະຫະລັດ ຕາມທີ່ສອງຝ່າຍວາງຄາດໝາຍໄວ້ໃນເວລາອັນໃກ້ນີ້. ດ້ານການລົງທຶນຂອງຫວຽດນາມຢູ່ ສປປ ລາວ ສືບຕໍ່ຢູ່ແຖວໜ້າຂອງບັນດາປະເທດທີ່ມາລົງທຶນຢູ່ ສປປ ລາວ. ອີງໃສ່ຕົວເລກລາຍງານໃນກອງປະຊຸມຄັ້ງທີ 48 ປະຈຳປີ 2026 ຂອງຄະນະກຳມະການຮ່ວມມືທະວິພາຄີ ລະຫວ່າງລັດຖະບານແຫ່ງ ສປປ ລາວ ແລະ ລັດຖະບານແຫ່ງ ສສ ຫວຽດນາມ ທີ່ຈັດຂຶ້ນໃນວັນທີ 3 ທັນວາຜ່ານມາ ລະບຸວ່າ ມູນຄ່າການຄ້າຂອງສອງປະເທດໝົດປີ 2025 ຄາດຄະເນຈະບັນລຸໄດ້ 3 ຕື້ໂດລາ, ເພີ່ມຂຶ້ນ 1.5 ເທື່ອທຽບໃສ່ປີ 2024, ລື່ນຄາດໝາຍທີ່ສອງຝ່າຍໄດ້ກຳນົດໄວ້. ການລົງທຶນຂອງຫວຽດນາມເຂົ້າມາລາວ ບັນລຸໄດ້ໝາກຜົນຢ່າງຕັ້ງໜ້າ. ໂຄງການໃຫຍ່ຈຳນວນໜຶ່ງໃນຂົງເຂດພະລັງງານ ເປັນຕົ້ນ ໂຄງການໄຟຟ້າພະລັງງານລົມເຈືອງເຊິນ ສະຫວັນ 1 ໄດ້ຮັບການຊຸກຍູ້ຈັດຕັ້ງຜັນຂະຫຍາຍເປັນຢ່າງດີ, ເຮັດໃຫ້ມູນຄ່າຈົດທະບຽນການລົງທຶນຂອງວິສາຫະກິດຫວຽດນາມເຂົ້າມາລາວໃນປີ 2025 ບັນລຸໄດ້ 6.21 ຕື້ໂດລາ, ເປັນອັນດັບໜຶ່ງໃນຈຳນວນ 85 ປະເທດຂອງພາກພື້ນທີ່ຫວຽດນາມລົງທຶນອອກຕ່າງປະເທດ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.